ໝັ້ນໃຈແລ້ວ ຈັ່ງໃດກໍວິນແລ້ວດຽວນີ້ເນາະ. ສະບາຍດີທຸກຄົນ, ໃຜແດ່ມີງົບ 5 ຫຼຽນ ແລ້ວຢາກໄດ້ 100 ຫຼຽນ ມາເບິ່ງຄລິບນີ້ນຳກັນເນາະ. ເຊິ່ງມື້ນີ້ແຈັກຈະມາປັ່ນງົບໃຫ້ເບິ່ງດ້ວຍງົບ 5.3 ຫຼຽນ ທີ່ຈະມາປັ່ນໃຫ້ຂຶ້ນຮອດ 100 ຫຼຽນນຳກັນເນາະ. ມາເບິ່ງນຳກັນວ່າແຈັກຈະສາມາດເຮັດໄດ້ບໍ່. ສຳລັບໃນອໍເດີແລກເນາະ ຈະໄປຢູ່ທີ່ 4 ຫຼຽນເດີເນາະ, ແຈັກຈະບໍ່ all in ເດັດຂາດເນາະ. ອໍເດີນີ້ຂາຍລົງມາເລີຍເນາະ, ຂາຍລົງມາເລີຍເນາະ. ອໍເດີນີ້ເນາະ ເຮົາຂາຍໄປຢູ່ທີ່ 4 ຫຼຽນເນາະ, 4 ຫຼຽນເນາະ. ມາເບິ່ງນຳກັນວ່າຈະວິນບໍ່. ເນື່ອງຈາກວ່າອໍເດີນີ້ ບໍລິເວນນີ້ ສັງເກດເບິ່ງວ່າມັນມີການກົດລາຄາຂາຍລົງມາ. ອໍເດີນີ້ໝັ້ນໃຈຄ່ອນຂ້າງທີ່ຈະ 100% ເລີຍກໍວ່າໄດ້ເນາະ. ມາເບິ່ງນຳກັນວ່າຈະວິນຫຼືບໍ່ເນາະ, ເພາະວ່າອະດີດຂອງມັນບໍລິເວນນີ້ເນາະ ມັນກະກົດຂາຍລົງມາບໍລິເວນນີ້ເນາະ. ມາ ໂອ້ໂຫ ລົງມາແບບ 10 ແມັດເລີຍ ອໍເດີນີ້ບໍ່ວິນບໍ່ຊ່າງວ່າແລ້ວ. ວິນ ນີ້ ອໍເດີແລກແຮັກມາເນາະ. ເບິ່ງວ່າງົບ 5 ຫຼຽນເຮົາເນີ້ຍຈະໄປຮອດໃສເນາະ. ບາດນີ້ ອໍເດີທີສອງ ບາດນີ້ເນາະ, ບໍລິເວນນີ້ເຮົາເຫັນແລ້ວວ່າມີການກົດລາຄາຊື້ຈຳນວນຫຼາຍ. ມາ ອໍເດີນີ້ເຮົາຈະໄປ 8 ຫຼຽນເດີເນາະ, ໄປ 8 ຫຼຽນ. ເບິ່ງກ່ອນ ອໍເດີນີ້ເນາະ ບໍລິເວນເນີ້ຍເຮົາເຫັນວ່າມັນມີການກົດລາຄາຊື້ຈຳນວນຫຼາຍເນາະ. ສະນັ້ນ ອໍເດີນີ້ທຸກຄົນເນາະ ມາ ແຈັກຈະຂໍຊື້ຂຶ້ນເລີຍເນາະ, ຊື້ຂຶ້ນດ້ວຍຄວາມໝັ້ນໃຈເລີຍແຫຼະ. ອໍເດີນີ້ນະ ຈັ່ງໃດກໍປິດຊື້ຢ່າງແນ່ນອນເນາະ, ເປັນອໍເດີທີ່ຄ່ອນຂ້າງໝັ້ນໃຈເລີຍແຫຼະເນາະ. ເພາະວ່າສັງເກດເນາະ ໃນຈຸດບໍລິເວນເນີ້ຍ ມັນມີການກົດລາຄາຊື້ເນີ້ຍຫຼວງຫຼາຍເລີຍ. ມາເບິ່ງນຳກັນວ່າ 5 ຫຼຽນເນີ້ຍ ແຈັກຈະສາມາດຮອດ 100 ຫຼຽນໄດ້ຫຼືບໍ່. ເຈົ້າເບິ່ງຄລິບນີ້ຈົບ ເຈົ້າຈະໄດ້ບົດຮຽນໄປນຳເນາະ ແລະ ໄດ້ຫຼັກການອອກອໍເດີໄປນຳ, ເຈົ້າຈະບໍ່ມີທາງ all in ເດັດຂາດເນາະ. ຂຶ້ນໄປງາມໆ ໜຶ່ງ ໂອເຄ ວິນງາມໆເນາະ, ວິນງາມໆເລີຍ ອໍເດີນີ້ເນາະ. ບາດນີ້ເຮົາມາເບິ່ງອໍເດີນີ້ເນາະ, ສຳລັບໃນອໍເດີນີ້ ບໍລິເວນນີ້ເນາະ ມັນກະມີການກົດລາຄາຊື້ຢູ່ນະ, ຍັງມີຫຼາຍຢູ່ເນາະ ບໍລິເວນນີ້. ໂອເຄ ອໍເດີນີ້ຈະໄປ 4 ຫຼຽນກ່ອນເນາະ, 4 ຫຼຽນ. ໂອ້ ລົງມາແບບນີ້ ລົງມາແບບນີ້ທຸກຄົນ. ໂອ້ ຮູ້ສຶກວ່າໝັ້ນໃຈເນາະ, ຊື້ຂຶ້ນເລີຍເນາະ. ມາຊື້ອີກບາດໜຶ່ງເນາະ, ໝັ້ນໃຈແຮງເນາະ, ໝັ້ນໃຈແຮງ. ໄປ 14 ຫຼຽນ ອໍເດີນີ້ເນາະ, 14 ຫຼຽນເລີຍ. ປົກກະຕິວ່າຈະໄປ 4 ຫຼຽນເນາະ, ແຕ່ວ່າໝັ້ນໃຈເນາະ, ມັນລົງມາເນີ້ຍ ບໍລິເວນເນີ້ຍ ມັນກົດລາຄາຊື້ຈຳນວນຫຼາຍ, ໝັ້ນໃຈເລີຍ ກົດໄປ 14 ຫຼຽນເລີຍ, ຈົງທຶນໄວ້ 2 ຫຼຽນເນາະ. ອໍເດີນີ້ເຫຼືອ 2 ຫຼຽນ ເຫັນບໍ່ທຸກຄົນເນາະ, ເຮົາໄປ 14 ຫຼຽນເນາະ. ອໍເດີນີ້ເຮົາຈະບໍ່ໄດ້ all in ເນາະ, ເຮົາເຫຼືອໄວ້ຢູ່ 2 ຫຼຽນເດ້, ເຫັນບໍ່? ກໍສາມາດເອົາໄປແກ້ຕໍ່ຍອດໄດ້ເນາະ. ໂອເຄ ວິນໄປງາມໆ ສຳລັບໃນອໍເດີນີ້ເນາະ. ສວຍງາມ ສວຍງາມເນາະ. ຕະຫຼາດຕອນນີ້ກະເລີ່ມເຂົ້າຍາກແດ່ ຕາມທີ່ສັງເກດເບິ່ງ, ເພາະວ່າເມື່ອກີ້ເນີ້ຍ ໃນຊ່ວງເວລາ 5 ວິຫັ້ນ ຮູ້ສຶກວ່າບໍ່ໝັ້ນໃຈປານໃດວ່າຊິໄປ 4 ຫຼຽນນະ, ແຕ່ມັນຈວດລົງມາ ໝັ້ນໃຈເລີຍເນາະ, ໝັ້ນໃຈຊື້ເລີຍ. ມາເບິ່ງອໍເດີນີ້. ໂອ້ ອໍເດີນີ້ບໍ່ໝັ້ນໃຈປານໃດເວີຍເນາະ, ໄປ 11 ຫຼຽນກໍໄດ້ເນາະ. ມາ ໄປ 11 ຫຼຽນ. ອໍເດີນີ້ຢ້ຳວ່າບໍ່ໝັ້ນໃຈເນາະ, ບໍ່ໝັ້ນໃຈ ແຕ່ວ່າຈະຊື້ຂຶ້ນນະ, ຊື້ຂຶ້ນບາດໜຶ່ງ. ເພາະວ່າບໍລິເວນເນີ້ຍເນາະ ມັນລົງມາຮອດບໍລິເວນນີ້ເນາະ ແລະ ເຮົາເລີຍໄປ 11 ຫຼຽນ ເພາະວ່າເປັນອໍເດີທີ່ບໍ່ໝັ້ນໃຈເນາະ, ບໍ່ໝັ້ນໃຈປານໃດ. ແຕ່ວ່າເຮົາເລືອກກົດຊື້ເນາະ. ຂຶ້ນໄດ້ບໍ່? ຂຶ້ນໄດ້ບໍ່? ໂອ້ ດຽວນີ້ເນາະ ສຽວແທ້. ບໍ່ໝັ້ນໃຈວ່າດຽວນີ້ທຸກຄົນເນາະ, ບໍ່ໝັ້ນໃຈປານໃດ. ຢ້ານມັນລົງມາປິດຂາຍນະ. ນັ້ນ ວ່າແລ້ວ. ໂອ້ ດີແຕ່ໄປໜ້ອຍທຸກຄົນເນາະ, ໄປແຕ່ 11 ຫຼຽນນີ້ແຫຼະເນາະ. ອໍເດີໃດເຮົາບໍ່ໝັ້ນໃຈ ເຮົາກໍບໍ່ຈຳເປັນຕ້ອງໄປຫຼາຍກໍໄດ້ເນາະ, ໄປອໍເດີໜ້ອຍໆເອົາເນາະ. ສຳລັບໃນອໍເດີນີ້ທຸກຄົນເນາະ ລົງມາບ່ອນເກົ່າເນາະ. ໂອ້ ໝັ້ນໃຈແລ້ວບໍລິເວນນີ້ນະ, ຈັ່ງໃດກໍວິນ ບອກເລີຍເນາະ, ໝັ້ນໃຈສຸດແລ້ວເນາະ. ບໍລິເວນເກົ່າທີ່ເຮົາເຄີຍວິນເນາະ, ດຽວນີ້ຈະໄປທີ່ 18 ຫຼຽນເດີເນາະ, ໄປຢູ່ທີ່ 18 ຫຼຽນແນ່ນອນທຸກຄົນ. ອໍເດີນີ້ລົງມາພຽງເນີ້ຍ ຊື້ຂຶ້ນເລີຍເນາະ, ເນາະ ຊື້ຂຶ້ນແບບງາມໆ ໝັ້ນໃຈແລ້ວ ຈັ່ງໃດກໍວິນແລ້ວດຽວນີ້ເນາະ. ໄປທີ່ 18 ຫຼຽນເນາະ ດຽວນີ້ເນາະ, ເຮົາກໍເຫຼືອໄວ້ຢູ່ 1 ຫຼຽນເນາະ. ມາເບິ່ງນຳກັນ ເພາະວ່າອະດີດຂອງມັນເນີ້ຍ ບໍລິເວນເນີ້ຍປິດຊື້ນະ, ປິດຊື້ນະ. ໂອ້ ລົງມາຍາວແບບນີ້ນີ້ ຢ້ານມັນສະເໝີແລ້ວນີ້ນະເນາະ. ລົງມາຍາວ ຖ້າມັນຂຶ້ນໄດ້ ມັນກະຈະເປັນປິດຊື້ນ້ອຍໆດອກເນາະ, ປິດຊື້ນ້ອຍໆ. ຂຶ້ນໄດ້ບໍ່? ນີ້ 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 ຂຶ້ນໄປແລ້ວ. ອຶດ ຂຶ້ນໄດ້ບໍ່? ອຶດ ນີ້ ລຽບຮ້ອຍ. ໂອ້ ເນັດຊ້າໜ້ອຍໜຶ່ງເນາະ. ໂອ້ ສະເໝີທຸກຄົນ ວ່າລະ ວ່າແລ້ວມັນຕ້ອງສະເໝີ ສະເໝີອີ່ຫຼີທຸກຄົນເນາະ. ຄິດວ່າຈະປິດຊື້ໄດ້ນະ ກໍຖືວ່າໝັ້ນໃຈແລ້ວເດີເມື່ອກີ້ເນາະ. ບໍ່ເປັນຫຍັງ ບໍ່ເປັນຫຍັງເນາະ ອໍເດີເມື່ອກີ້ນີ້ເຮົາສະເໝີເນາະ ກໍຖືວ່າບໍ່ໄດ້ບໍ່ເສຍເນາະ. ມາ ສຳລັບໃນອໍເດີນີ້ເນາະ ບໍລິເວນເກົ່າໄປ 18 ຫຼຽນນີ້ຄືເກົ່າເນາະ ຊື້ຂຶ້ນອີກເນາະ ໝັ້ນໃຈຊື້ອີກບໍລິເວນເນີ້ຍເນາະ ມັນບໍ່ສາມາດຂຶ້ນໄດ້ແລ້ວ ຊື້ໄປ 18 ຫຼຽນເລີຍດຽວນີ້ນະເນາະ. ມາ ເພາະວ່າບໍລິເວນເນີ້ຍທຸກຄົນຈະເຫັນນຳກັນວ່າ ມັນລອງມາຮອດແລ້ວມັນເທຊື້ຂຶ້ນໄປ ເທຊື້ຂຶ້ນໄປ. ສະນັ້ນ ອໍເດີເນີ້ຍໝັ້ນໃຈສຸດໆເລີຍ ຈັ່ງໃດກະປິດຊື້ໄດ້ເນາະ ປິດຊື້ໄດ້ຢ່າງແນ່ນອນເນາະ. ມາເບິ່ງນຳກັນ ເຊື່ອໝັ້ນນະ ເບິ່ງຊ່ວງທ້າຍທຸກຄົນເນາະ ຂຶ້ນໄດ້ແນ່ນອນ ອໍເດີນີ້. ມາ ຊ່ວງທ້າຍຂຶ້ນໄດ້ແນ່ນອນ ເບິ່ງເດີ ບໍ່ເຊື່ອເດີ. ສາມ ນີ້ ເຫັນບໍ່ທຸກຄົນເນາະ ວິນ. ສຳລັບເບາະນີ້ ຂຶ້ນໄປຊ່ວງທ້າຍກໍຖືວ່າໂອເຄເນາະ ມີກຳໄລແລ້ວເດ້. ມາ ບາດນີ້ເຮົາມາເບິ່ງໃນອໍເດີຕໍ່ໄປ ບາດນີ້ເນາະ ໃນອໍເດີຕໍ່ໄປຂອງເຮົາ ອໍເດີນີ້ ໂອ້ ຮູ້ສຶກວ່າມັນລົງມາ ຫຼຸດລົງມາໜ້ອຍໜຶ່ງເນາະ. ໂອ້ ໝັ້ນໃຈຢູ່ເນາະ ໄປ 15 ຫຼຽນທຸກຄົນເນາະ. ມາ ອໍເດີນີ້ຂາຍເດີເນາະ. ຂາຍບາດໜຶ່ງ ໝັ້ນໃຈທຸກຄົນ ໝັ້ນໃຈ ເພາະວ່າເນີ້ຍ ທຸກຄົນສັງເກດເນາະ ນະ ດຽວແຈັກແຕ້ມໃຫ້ເບິ່ງເນາະ. ນີ້ ມັນຈະລົງມາເກັບໄສ້ທຽນເຫຼົ່ານີ້ແຫຼະເນາະ ມັນມີໄສ້ລາຄາ ພະຍາຍາມຜັກດັນລົງມາເນາະ ໄປຢູ່ທີ່ 35 ຫຼຽນເນາະ 35 ຫຼຽນ ແລ້ວກົດສອງເທື່ອດຽວນີ້ເນາະ. ເຊື່ອໝັ້ນວ່າລົງໄດ້ແນ່ນອນຊ່ວງທ້າຍ ມາເບິ່ງນຳກັນ ເພາະວ່າມັນພະຍາຍາມລົງມາຫຼາຍຄັ້ງແລ້ວ ແລະ ລາຄາທາງດ້ານລຸ່ມກໍມີຫຼາຍເນາະ. ນີ້ ສວຍງາມ ເຫັນບໍ່? ວິນ ວິນງາມໆເລີຍດຽວນີ້ນະ. ປຶບ ປຶ້ງ ນີ້ ຕອນນີ້ເຮົາໄດ້ມາ 59 ຫຼຽນແລ້ວເນາະ 59 ຫຼຽນລະ. ນີ້ ງາມໆແລ້ວບາດນີ້ນະ. ຕະຫຼາດທຸກຄົນ ປັດຈຸບັນນີ້ເນາະ ເຮົາສັງເກດວ່າມັນມີໂອກາດທີ່ຈະປັບເທຣນໄດ້ນີ້ເນາະ ມີໂອກາດປັບເທຣນຂາລົງເນາະ ແຕ່ວ່າກໍບໍ່ໝັ້ນໃຈປານໃດ ອໍເດີນີ້ ບໍ່ໝັ້ນໃຈປານໃດວ່າຈະປັບເທຣນແທ້ບໍ່ເນາະ. ເຮົາຈະໄປໜ້ອຍໆເອົາ ດຽວນີ້ໄປ 9 ຫຼຽນເດີ ໄປ 9 ຫຼຽນ ເຮົາຈະທຳການຂາຍລົງມາເນາະ ເບິ່ງວ່າຈະເປັນເທຣນບໍ່. ຖ້າວ່າປິດຊື້ ສະແດງວ່າມັນອາດຈະພັກໂຕກໍເປັນໄປໄດ້ເນາະ. ດຽວເຮົາເບິ່ງກ່ອນເນາະ ອໍເດີນີ້ໄປ 9 ຫຼຽນເນາະ ບໍ່ໝັ້ນໃຈປານໃດເດີ. ເຫັນບໍ່ເນາະ ຕະຫຼາດບໍ່ເປັນເທຣນຊ້ຳ ອໍເດີນີ້ກໍໄປໄດ້ 9 ຫຼຽນເນາະ ເພາະວ່າບໍ່ໝັ້ນໃຈ ເປັນອໍເດີທີ່ບໍ່ໝັ້ນໃຈ ເຮົາກໍບໍ່ຈຳເປັນຕ້ອງໄປຫຼາຍ ອໍເດີໝັ້ນໃຈນີ້ຮີບທຸບຮີບສ້າງກຳໄລເລີຍ. ນີ້ຄືວິທີການເທຣດແບບໃໝ່ເນາະ. ໂອ້ ໜ້າຈະລົງບໍ່ໄດ້ ລົງໄດ້ບໍ່? ໜ້າຈະຍາກແລ້ວເນາະ. ເອົາໄວ້ຫຍັງພັກໂຕທຸກຄົນ ຖ້າອໍເດີນີ້ພັກໂຕ ອໍເດີຕໍ່ໄປເນີ້ຍ ແຈັກເຊື່ອເລີຍວ່າປິດຂາຍຢ່າງແນ່ນອນນະ ປິດຂາຍຢ່າງແນ່ນອນ. ມາທຸກຄົນ ອໍເດີເນີ້ຍເນາະ ຖ້າວິນນີ້ເຮົາກໍຈະຢຸດເລີຍເນາະ ວິນເຮົາຈະຢຸດເລີຍ ຖ້າວິນເດີ. ຕອນນີ້ຕະຫຼາດເນີ້ຍພັກໂຕແທ້ ອູ້ ເປັນເທຣນຢ່າງແນ່ນອນ ປັດຈຸບັນເນີ້ຍຕະຫຼາດເປັນເທຣນລົງມາ. ມາ ອໍເດີນີ້ທຸກຄົນເນາະ ເຮົາຈະໄປຢູ່ທີ່ 45 ຫຼຽນເລີຍເນາະ. ປະໄວ້ 5 ຫຼຽນ ຂາຍລົງມາແນ່ນອນເນາະ ຕາມເທຣນ ຂາຍລົງມາ. ຕະຫຼາດເນີ້ຍມັນເປັນເທຣນລົງມາເນີ້ຍທຸກຄົນ ເຫັນບໍ່? ເນີ້ຍເປັນເທຣນລົງມາງາມເລີຍ ນີ້ ນີ້ເຫັນບໍ່? ໄປຢູ່ທີ່ 45 ຫຼຽນ ອໍເດີນີ້ ມາເບິ່ງນຳກັນ. ແຈັກເຊື່ອໝັ້ນ ອໍເດີນີ້ໝັ້ນໃຈສຸດແຫຼະເນາະ ໝັ້ນໃຈສຸດແຫຼະ. ຖ້າອໍເດີນີ້ວິນນີ້ໜ້າຈະຮອດ 100 ຕິບໍ່? ຮອດບໍ່? ດຽວເບິ່ງນຳກັນເນາະ. ລົງມາແບບນີ້ແຫຼະເນາະ ຢ່າສະວິງຂຶ້ນກໍພໍເນາະ. ອໍເດີເນີ້ຍເປັນອໍເດີສຸດທ້າຍແລ້ວເນາະ ໜ້າຈະໄດ້ຕາມເປົ້າເນາະ. ຈາກງົບຕົ້ນທຶນເຮົາໃສ່ເທົ່າໃດ? 4 ຫຼຽນ ອອກອໍເດີ 4 ຫຼຽນຂຶ້ນໄປເນາະ 4 ຫຼຽນຫານ 100 ຫຼຽນ ວິນ ສວຍງາມ. ໂອ້ ໂອ້ ສວຍງາມທຸກຄົນ. ໂອ້ ແຕ່ວ່າເຮົາເທຣດມາເນີ້ຍກະພາດໄດ້ສອງໄມ້ເນາະ ພາດໄດ້ສອງໄມ້. ຕອນນີ້ເຮົາໄດ້ມາຢູ່ທີ່ 93 ຫຼຽນ ບໍ່ຮອດ 100 ຊ້ຳເນາະ ບໍ່ຮອດ 100 ຫຼຽນຊ້ຳ. ໂອ້ ທຸກຄົນເນາະ ບໍ່ຮອດ 100 ຫຼຽນ ບໍ່ເປັນຫຍັງເນາະ 93 ກໍຖືວ່າໂອເຄແລ້ວເນາະ. ເຫັນບໍ່ ສະເຕດເມັນການເທຣດເຮົາກະພາດໄດ້ສອງໄມ້ເນາະ ສະເໝີໄມ້ໜຶ່ງ ເນາະ ກໍຖືວ່າວິນແລ້ວເດ້ນະ. ເຮົາເລີ່ມຕົ້ນ 4 ຫຼຽນນີ້ໄດ້ໄປ ເຫັນບໍ່ ຂຶ້ນໄປເຮົາພາດ ແຕ່ອໍເດີທີ່ບໍ່ໝັ້ນໃຈ ເຮົາອອກໄປໜ້ອຍໆເນາະ ເຮົາພາດໜ້ອຍໆເນາະ. ເຮົາໄດ້ມາ 93 ຫຼຽນ ກໍຖືວ່າໂອເຄແລ້ວ. ທີ່ຈິງຢາກໄດ້ 100 ຫຼຽນ ແລະ 93 ຫຼຽນກໍຖືວ່າຫຼາຍແລ້ວ. ຕົ້ນທຶນພຽງຫຼັກແສນ ມາໄດ້ຫຼັກລ້ານ 2 ລ້ານເນາະ. ໂອ້ ເນາະ ຄລິບວິດີໂອນີ້ກໍເປັນກໍລະນີສຶກສາເດີທຸກຄົນເດີນະ ເອົາເປັນບົດຮຽນເນາະ ວິທີປັ່ນງົບນ້ອຍຫາງົບຫຼາຍເນາະ.